ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫຼອນ. ມື້ນີ້ຊິມາເຮັດຍ່າງໝູແລ້ວກໍຕຳບັກຖົ່ວເນາະ, ບັກຖົ່ວໄຮ່ນີ້ ນີ້ມັດລະ 10 ບາດ. ນີ້ງາມຂະໜາດ ບັກຖົ່ວໄຮ່ ງາມໆ. ເຮົາຊິມາຕຳແລ້ວກໍກິນກັບອັນໝູຍ່າງທີ່ເຮົາຊິຍ່າງເນາະ. ກ່ອນເຮົາຊິໄປຍ່າງ ເຮົາຊິມາທຳຄວາມສະອາດໝູກ່ອນເນາະ. ອັນນີ້ຄໍໝູເນາະ ເປັນຊີ້ນສັນຄໍ, ບໍ່ແມ່ນສັນຄໍທີ່ແບບມັນໆເນາະ, ອັນນີ້ສັນຄໍແບບໃກ້ໆຄຽງກັບຕົວມັນໆ. ຕົວນັ້ນລາຄາສູງເນາະ, ອັນນີ້ລາຄາແບບບໍ່ສູງສ່ຳໃດ. ອັນນີ້ຄື 1 ກິໂລ. ເຮົາຊິມາຫັ່ນບາງໆຈັ່ງຊີ້ເນາະ, ແລ້ວກະສະແລັກ. ແຕ່ເຮົາຍັງບໍ່ໄດ້ລ້າງດອກ, ເຮົາມາຫັ່ນກ່ອນ. ໝ່ອງໃດໜາໆ ເຮົາກະສາມາດຊອຍແຍກ ຜ່າເຄິ່ງ ເປັນແຍກຈັ່ງຊີ້. ເວລາເຮົາໄປປຸງກໍຊິໄດ້ເຂົ້າເນື້ອເຂົ້າໜັງ, ເຮົາກໍຕ້ອງຫັ່ນແບບແຊກໆ ຈັ່ງຊີ້ເນາະ. ເອົາໂຕທີ່ມັນໆ ເວລາໄປຍ່າງມັນຊິແຊບແທ້ ມັນເດ້. ໄດ້ໄປແລ້ວຊີ້ນໜຶ່ງ ຊີ້ນນີ້ ເຮົາຕ້ອງຫັ່ນເຄິ່ງ. ວ່າໜາໂພດ ເວລາເຮົາໄປຍ່າງມັນຍາກສຸກ ເຮົາກໍເລີຍເຮັດບາງໆ. ໄຟຕົວນີ້ຍັງບໍ່ໄດ້ດອກ ມັນຍັງແຮງ. ມັນຊິມີມັນແຊກຂ້າງໃນຄໍໝູ, ເວລາຍ່າງມັນກໍຊິໄດ້ເນື້ອມັນຊິນຸ້ມໆ ມັນບໍ່ແຂງເນາະ. ຄັນເອົາໝູເນື້ອແດງ ມັນບໍ່ແຊບ, ຍ່າງຫຼາຍເທື່ອແຂງໆ. ແຕ່ໝູແມັກໂຄນີ້ມັນກໍຖືກແດ່ເນາະ. ຫັ່ນຮຽບຮ້ອຍແລ້ວ ເຮົາກໍຊິໄປລ້າງ. ນີ້ເຮົາຊິມາທຸບກະທຽມເນາະ. ຫຼາຍຢ່າງ ຈະໄດ້ຫອມກະທຽມ. ເຮົາສັບກະທຽມໃສ່ແລ້ວເນາະ, ເຮົາກໍຊິມາປຸງ. ຂໍອະນຸຍາດໃຊ້ມືເນາະ ເພາະວ່າລ້າງສະອາດຮຽບຮ້ອຍແລ້ວ, ເຮົາຍ່າງກິນເອງ. ນີ້ ອັນນີ້ຄືລົດດີ ລົດດີເນາະ, ໃສ່ໄປເລີຍທົ່ວໆ. ກະເອົາເດີ ມັກຈັ່ງໃດກໍກະເອົາ ປະມານນີ້. ໃສ່ລົດດີ ເຮົາກໍໃສ່ແປ້ງນົວເນາະ ບາດນີ້. ຖ້າທຸກຄົນບໍ່ມັກນົວໆ ກໍບໍ່ຕ້ອງໃສ່ກໍໄດ້ແປ້ງນົວ ແຕ່ຂ້ອຍມັກ ເລີຍໃສ່. ນີ້ ເຄັດລັບຄວາມແຊບ ຕ້ອງໃສ່ແປ້ງນົວນະ. ຖ້າບໍ່ໃສ່ມັນບໍ່ນົວ. ຖ້າຜູ້ໃດບໍ່ມັກກໍໃສ່ແຕ່ລົດດີ ແຕ່ຂ້ອຍບໍ່ມັກໃສ່ນ້ຳຕານເນາະ ເວລາຍ່າງມັນຊິໄໝ້. ໃສ່ນ້ຳຕານຄວັນຫຼາຍເດີ້ ເວລາຍ່າງ. ເຮົາກໍຄຸກເຄົ້າໝູມັນເຂົ້າກັນກັບເຄື່ອງປຸງຂອງເຮົາ. ນີ້ ຮຽບຮ້ອຍເນາະ ໝັກໝູກໍງ່າຍໆ ສອງຢ່າງນີ້ແຫຼະ ແປ້ງນົວກັບລົດດີກໍຈົບ. ເຮົາກໍຕຽມໄປຍ່າງເລີຍ ບາດນີ້ໄຟເຮົາກໍເລີ່ມໄດ້ທີ່ແລ້ວ. ນີ້ໄຟເຮົາໄດ້ທີ່ເນາະ ແຕ່ວ່າມັນຍັງຮ້ອນຢູ່ ເຮົາຕ້ອງເຄ່ຍໆ ແລ້ວກໍເອົາຂີ້ເຖົ່າມາກົບໄວ້ເນາະ. ມັນຮ້ອນໂພດ ເວລາຍ່າງໝູມັນຊິໄໝ້ກ່ອນ ມັນຊິບໍ່ສຸກເນາະ. ນີ້ຕັກຂີ້ເຖົ່າຢູ່ເທິງພື້ນ ກົບໄວ້ ກົບໄວ້ກ່ອນເດີ້. ຄັ້ງແລກເຮົາກົບໄວ້ໜາໆໂລດ ເວລາຍ່າງມັນຈະບໍ່ໄໝ້. ຮຽບຮ້ອຍ ດຽວເຮົາຊິມາຍ່າງກັນ. ຍ່າງໄປເລີຍ. ລະຫວ່າງລໍໝູເຮົາສຸກ ເຮົາກໍຊິໄປຕຽມໝາກຖົ່ວໄປຕຳເນາະ. ໝາກຖົ່ວໄຮ່ຂອງເຮົາ ຮຽບຮ້ອຍ. ນີ້ໝາກຖົ່ວເຮົາຕຳພໍແຕກແລ້ວກໍເຮົາຊິມາປຸງເນາະ ບາດນີ້ເນາະ. ໃສ່ໝາກລິ້ນລົງໄປສາມໜ່ວຍ. ເຮົາບໍ່ໄດ້ປຸງກ່ອນຄືຕຳໝາກຫຸ່ງເນາະ ເພາະວ່າໝາກຖົ່ວມັນຊິຕຳບໍ່ແຫຼກ. ຕາມດ້ວຍບັກນາວໜຶ່ງລູກ. ນີ້ເຄື່ອງປຸງຕໍ່ໄປເປັນນ້ຳຕານປີ๊ບ ແລ້ວກໍຜົງນົວໃສ່ລົງໄປ. ຕາມດ້ວຍນ້ຳປາລົງໄປ ກັບນ້ຳປາຮ້າ. ຕຳໝາກຖົ່ວເຮົາຊິໃສ່ບໍ່ຫຼາຍເນາະ ນ້ຳປາແດກໃສ່ຊ້ອນດຽວພໍ. ຖ້າຕຳໝາກຫຸ່ງ ຕຳຫຍັງນີ້ໃສ່ຫຼາຍ. ຕຳໝາກແຕງ ຕຳໝາກຖົ່ວນີ້ບໍ່ຕ້ອງໃສ່ຫຼາຍເດີ ມັນຊິເຄັມ. ແລ້ວຕຳໝາກຖົ່ວເຮົາກໍງ່າຍໆ ຕຳໝາກຖົ່ວໃຫ້ແບບບ້ານເຮົາ ແຊບຫອມຂະໜາດ. ຮຽບຮ້ອຍ ດຽວເຮົາຊິໄປເທໃສ່ຖ້ວຍ ໃສ່ຈານ. ໜ້າກິນສຸດໆ. ຂໍອະນຸຍາດຊິມກ່ອນເນາະ. ແຊບ ອະລ່ອຍ. ນີ້ ຍ່າງໝູເຮົາກໍສຸກຮຽບຮ້ອຍເນາະ. ນີ້ ໜ້າຕາເປັນຕາແຊບ ເປັນຕາແຊບ. ຕຳໝາກຖົ່ວກໍແລ້ວ. ມາເດີ ມາກິນເຂົ້ານຳກັນແຊບໆ. ຄລິບນີ້ກໍອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.